ນີ້ກໍຊິເປັນຕະຫຼາດເຊົ້າທີ່ເຮົາມາຊື້ກັບເຂົ້າຕອນເຊົ້າ ທຸກຄົນ. ວ່າຊິຊື້ອັນນັ້ນໄປຕຳທຸກຄົນ ຊື້ແຕງໄປຕຳ. ແຈກຸນລະ. 9 ໂມງ 15 ນາທີ ໄປເຮັດງານ. ເອົາຂວດນ້ຳໄປກົດນ້ຳດ້ວຍ. ທຸກຄົນ ຕອນນີ້ກໍກັບມາຮອດຫໍແລ້ວເນາະ ແລະ ອີກຢ່າງກັບມາມື້ນີ້ຮູ້ສຶກວ່າເມື່ອຍໆແຮງ ບໍ່ຮູ້ວ່າເປັນຫຍັງເນາະ ຮູ້ສຶກເມື່ອຍໆ ຫຼືວ່າ ກາບທັກທາຍສະບາຍດີ ສະຫວັດດີຄັບທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສະຕາຍບ່າວລາວ. ທຸກຄົນ ມື້ນີ້ຊິໄປເບິ່ງກັນວ່າເຮົາຊິໃຊ້ເງິນເບິດໄປຈັກບາດເນາະ ເນື່ອງຈາກວ່າມື້ນີ້ເປັນວັນສຸກແລ້ວທຸກຄົນ ເຮົາຊິໄປຊື້ຂອງ ແລ້ວກະເອົາໄປກິນຢູ່ຮ້ານຕອນທ່ຽງເນາະ. ມາເບິ່ງກັນວ່າເຮົາຊິໄດ້ອີ່ຫຍັງໄປກິນແດ່ ແລ້ວເຮົາຊິໃຊ້ເງິນເບິດໄປເທົ່າໃດເນາະ. ເພາະວ່າໜຶ່ງວັນຂອງຄົນລາວທີ່ມາເຮັດງານໃນປະເທດໄທ ຊິໃຊ້ເງິນເບິດໄປຈັກບາດ ແລ້ວກະໃຊ້ເງິນເບິດໄປເທົ່າໃດເນາະ. ໄປເບິ່ງກັນເດີທຸກຄົນ. ຕອນນີ້ກໍຊິໄປຕະຫຼາດ ໄປກົດເງິນເນາະ ຊິໄປກົດເງິນ ແລ້ວກໍໄປຊື້ກັບເຂົ້າມາເລີຍທຸກຄົນ. ແຕ່ຊິບໍ່ໄດ້ກິນຕອນເຊົ້າດອກ ເນື່ອງຈາກວ່າຕອນເຊົ້າເຮົາບໍ່ຄ່ອຍກິນເຂົ້າຢູ່ແລ້ວເນາະ. ມື້ນີ້ປ່ຽນກັນກັບແຟນ. ປົກກະຕິແຟນເຮົາຊິໄປເນາະ ແຕ່ມື້ນີ້ເຮົາຊິໄປເອງ ເນື່ອງຈາກວ່າປ່ອຍໃຫ້ແຟນພັກຜ່ອນ. ອີກຢ່າງເຮົາກໍຊິອັດຄລິບໃຫ້ທຸກຄົນເບິ່ງເນາະ ຊິໃຫ້ທຸກຄົນເບິ່ງຫຼາຍໆມຸມວ່າຄົນລາວທີ່ມາເຮັດງານໃນປະເທດໄທເຂົາໃຊ້ຊີວິດກັນແນວໃດ ນັບຕັ້ງແຕ່ຕື່ນນອນຈົນຮອດກັບຫ້ອງອີ່ຫຍັງປະມານນີ້ເນາະ. ກໍຊິຖ່າຍຊີວິດແບບນີ້ໃຫ້ທຸກຄົນເບິ່ງເລື້ອຍໆເນາະ ເນື່ອງຈາກວ່າ ແລະ ອີກຢ່າງເຮົາກໍສາມາດເກັບເປັນຄວາມຊົງຈຳໄດ້ເນາະ ເພື່ອເຮົາກັບບ້ານໄປບໍ ຫຼືວ່າອີ່ຫຍັງ ເຮົາກໍຄິດຮອດປະເທດໄທອີ່ຫຍັງ ເຮົາກໍພໍໄດ້ເບິ່ງຫັ້ນນະ. ເພາະວ່າເຮົາກໍອີກບໍ່ເຖິງປີກໍບັດເບິດເລີຍທຸກຄົນ ອີກບໍ່ຮອດປີກໍບັດແຮງງານເບິດແລ້ວ ກໍວ່າຊິກັບເມືອໃຊ້ຊີວິດຢູ່ບ້ານເບິ່ງກ່ອນເນາະ ວ່າຊິຢູ່ໄດ້ບໍ່. ຖ້າຢູ່ບໍ່ໄດ້ເຮົາກໍຊິກັບຂຶ້ນມາຄືນຫັ້ນນະ. ຢາກລອງເຮັດ ເພາະວ່າເຮົາມາເຮັດງານຢູ່ປະເທດໄທນີ້ ເຮົາກໍໄດ້ ເອີ້ນວ່າຫຍັງວະ ປະສົບການອີ່ຫຍັງເລັກໆນ້ອຍໆ ໄດ້ວິທີຄິດດີໆເນາະ. ແລ້ວກໍມີພີ່ໆທີ່ຄອມເມັນບອກຫຼາຍຢ່າງເລີຍ ກໍເລີຍຢາກລອງເອົາໄປເຮັດຢູ່ບ້ານເບິ່ງ ແລ້ວກໍຊິຖ່າຍຊີວິດບັນຍາກາດຢູ່ບ້ານໃຫ້ທຸກຄົນເບິ່ງຄືເກົ່ານີ້ແຫຼະ. ຖ້າມີພີ່ໆຄົນໃດທີ່ແບບວ່າຢາກຄອມເມັນແບບໃຫ້ຄວາມຮູ້ກໍສາມາດຄອມເມັນໄວ້ໄດ້ເດີ ຫຼືວ່າເມືອບ້ານນີ້ຕ້ອງເຮັດຫຍັງ ໃຫ້ທຳມາຫາກິນບໍ່ ວ່າແນວໃດກໍຄອມເມັນໄວ້ເດີພີ່ໆເດີ. ຕອນນີ້ກໍຊິໄປຕະຫຼາດກ່ອນ ແລ້ວຊິຖ່າຍບັນຍາກາດຕະຫຼາດທີ່ໄປຊື້ຕອນເຊົ້າໃຫ້ເບິ່ງນຳເນາະ. ໄປນຳກັນທຸກຄົນ. ນີ້ກໍຊິເປັນຕະຫຼາດເຊົ້າທີ່ເຮົາມາຊື້ກັບເຂົ້າຕອນເຊົ້າທຸກຄົນ. ກໍຊິເປັນປະມານນີ້ແຫຼະທຸກຄົນເອີຍ. ວ່າຊິຊື້ອັນນັ້ນໄປຕຳທຸກຄົນ ຊື້ແຕງໄປຕຳ. ໄປຕຳກິນຕອນທ່ຽງເນາະ. ເອົາສອງລູກພໍ. ນີ້ກໍມີຜັກຂາຍຫຼາຍ. ຜັກອັນນີ້ກໍມີ. 222 ກະທຽມ. ນີ້ຄັບ. ວ່າກັນໂອກາດຕໍ່ໄປຄັບ. ໂອ້ຍ ພໍແລ້ວ. ແລ້ວແຕ່ມື້ຄືກັນຄັບ ມັນງຽບແລ້ວ. ປາດຸກກໍຈອງແລ້ວບໍ່? ແມ່ນ ເພິ່ນສັ່ງໄວ້ແມ່ຜູ້ບ່າວ. ຢ່າໄປ. ແລ້ວແຕ່ມື້ ແມ່ນ ເອົາໄປຂາຍໜ້າຮ້ານ ແມ່ນຄັບ ວາງບ້ານເອົານິດໜ້ອຍ. ເອົາຊິບອກຜູ້ບ່າວ. ແມ່ນ ນີ້ຊິ ຫຼຽນຕົກໄປນະເຂົາ. ພໍແລ້ວ ຫຼຽນຂ້ອຍຕົກ ຫຼຽນຂ້ອຍຕົກໄວ້ໃນເຂົາເຈົ້າ. ຕ້ອງເຫັນວ່າ ແມ່ນ. ເທົ່າໃດລະ 40 60 ເນາະ. ແມ່ນຄັບ. 10 ເຫຼືອ 40 ເດີ ວ່າກັນໂອກາດໜ້າ. ທຸກຄົນ ຫຼັງຈາກທີ່ກັບມາຮອດຫ້ອງແລ້ວ ນີ້ເຮົາໄດ້ມາ ຊິເປັນໝາກແຕງ ເບິດໄປ 30 ບາດ ເຂົ້າປຸ້ນ 15 ບາດ ຊິເອົາໄປຕຳໃສ່ກັນ ແລ້ວຊິກິນຕອນທ່ຽງເນາະ. ຕອນເຊົ້າບໍ່ໄດ້ກິນທຸກຄົນ. ຕອນເຊົ້ານີ້ກາເຟດຳຊື້ມາ ເມື່ອວານນີ້ແຟນຊື້ມາໃຫ້. ໃນສ່ວນອາຫານທ່ຽງເຮົາກະມີໝາກແຕງ ແລ້ວກະມີໄມ້ ໄກ່ຍ່າງສີ່ໄມ້ກະ 40 ບາດ ມີເຂົ້າໜຽວ 20 ນຳ ກະຊິປະມານນີ້ທຸກຄົນ. ທັງເບິດກະຊິເບິດໄປຢູ່ປະມານ 100 120 ເນາະ ຄາດການວ່າ 120 ປະມານນີ້ແຫຼະທຸກຄົນ. ທຸກຄົນຄິດວ່າແພງບໍ່? ຄິດວ່າກິນເປືອງບໍ່? ເນື່ອງຈາກວ່າ 120 ນີ້ເຮົາກິນສອງຄົນນະທຸກຄົນ ເຮົາກິນແຕ່ຕອນທ່ຽງ ຕອນເຊົ້າເຮົາບໍ່ໄດ້ກິນເນາະ ເຮົາກິນແຕ່ຕອນທ່ຽງ ແລ້ວກະ ເພາະເຮົາຊິເອົາໄປກິນຢູ່ບ່ອນເຮັດງານ ເພາະວ່າຖ້າເຮົາຕຽມຂອງຫຼາຍ ເຮົາຊິບໍ່ມີເວລາເຮັດກິນນະ ເຮົາກະຊິແຄ່ຕຳແຕງຊື່ໆ ແລ້ວກະກິນເລີຍ ກະຊິປະມານນີ້ເນາະ. 9 ໂມງ 15 ນາທີ ເຮັດງານກັນທຸກຄົນ. ແຈກຸນລະ ນີ້ 9 ໂມງ 15 ນາທີ ໄປເຮັດງານ ເອົາ ວດນ້ຳ ໄປກົດນ້ຳດ້ວຍ. ໃສ່ກຸນແຈນະ. ເຮັດງານຕໍ່ໄປ. ເມື່ອຍ ເມື່ອຍກໍຕ້ອງສູ້. ຖືຖົງຊ່ອຍໜ່ອຍຕິ. ໄປ ທຸກຄົນໄປເຮັດງານ. ທຸກຄົນ ຕອນນີ້ກໍກັບມາຮອດຫໍແລ້ວເນາະ ແລະ ອີກຢ່າງກັບມາມື້ນີ້ຮູ້ສຶກວ່າເມື່ອຍໆແຮງ ບໍ່ຮູ້ວ່າເປັນຫຍັງເນາະ ຮູ້ສຶກເມື່ອຍໆ ຫຼືວ່າມື້ວານນີ້ຕອນກາງຄືນອອກກຳລັງກາຍບໍ່ ແບບຮ່າງກາຍເຮົາມັນຍັງປັບໂຕຢູ່ຫຼືບໍ່. ແລ້ວກໍມື້ນີ້ບໍ່ໄດ້ຖ່າຍຄລິບໃຫ້ທຸກຄົນເບິ່ງເນາະ ຕອນກິນເຂົ້າທ່ຽງ ຫຼືວ່າຫຍັງ ບໍ່ມີເວລາເລີຍທຸກຄົນ ບໍ່ມີເວລາເລີຍ ເນື່ອງຈາກວ່າ ບໍ່ແມ່ນລູກຄ້າກໍບໍ່ຫຼາຍດອກ ແຕ່ວຽກເຮົາທີ່ເຮົາຕຽມໄວ້ຫັ້ນຫຼາຍ ວຽກເຮົາຕຽມໄວ້ຫັ້ນຫຼາຍ ຮູ້ສຶກວ່າຫຼາຍມື້ນີ້ ເຮົາເລີຍບໍ່ມີເວລາຖ່າຍຄລິບ. ກວ່າຊິເຮັດວຽກເສັດກໍປະມານບ່າຍໂມງເນາະ 1 ໂມງ ກໍຫິວເຂົ້າ ກໍເລີຍຟ້າວຕຳເຂົ້າປຸ້ນໃສ່ບັກແຕງເນາະ ແລ້ວກໍກິນເລີຍນະ. ກິນແລ້ວແລ້ວຈັ່ງ ໂອ້ ລືມວ່າ ລືມອັດຄລິບວ່າ. ຫຼັງຈາກທີ່ກິນແລ້ວກໍເຮັດງານຕໍ່ເລີຍ ຈົນຮອດປັດຈຸບັນນີ້ແຫຼະ ຈົນຮອດເລີກງານ ກໍເລີຍບໍ່ມີເວລາມາອັດຄລິບໃຫ້ທຸກຄົນເບິ່ງເລີຍ. ຈັ່ງໃດກໍສູ້ຊ່ອຍກັນເນາະທຸກຄົນເນາະ. ທຸກຄົນ ຖ້າທຸກຄົນມັກຄລິບນີ້ກໍກົດໄລ ກົດແຊ ກົດຕິດຕາມໃຫ້ເດີ. ເຈີກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ລາໄປກ່ອນເນາະ ຊິຂໍໄປພັກຜ່ອນກ່ອນ ອາບນ້ຳແລ້ວພັກຜ່ອນນອນ ມື້ອື່ນຕື່ນແຕ່ເຊົ້າອີກ.